ເນາະ. ຕະ ນີ້ເດ້ພີ່ນ້ອງ ເພິ່ນເຮັດອັນນັ້ນໄວ້ ບໍ່ເລັກປານໃດເນາະ ໃຫ້ລາວຢູ່ເປັນສ່ວນຕົວ. ນີ້ເດ້ພີ່ນ້ອງ ຮົກເຮື້ອອີ່ຫຼີ ແມ່ເຖົ້າວອນຈາກໄປແລ້ວ ມັນສຸດທ້າຍກໍເຫຼືອແຕ່ຜູ້ຊາຍ. ສາເຫັນເຫັດຫັ້ນນະ ສາເຫັນ ໂອ້ຍ ທີ່ເດີພີ່ນ້ອງເອີຍ ບໍ່ໄດ້ຊື້ຫຍັງມາຕ້ອນຄັບ ເບິ່ງຊິລ້ຽງກາແຟ ອັນ ລ້ຽງກາແຟປ້າແຕວກ່ອນ. ໂດຍ ຈັກຖົງ ປ້າແຕວ ໂດຍ ລ້ຽງກາແຟເຈົ້າເດີ ເຮົາບໍ່ໄດ້ຊື້ແນວມາຕ້ອນ. ຂອບອົກຂອບໃຈເດີ ເຖົ້າເດີ. ເອົາ ໂອເຄເດີພີ່ນ້ອງ ບາດນີ້ເບົາຫຼີຊິໄດ້ຂໍໂຕກ່ອນ ບາດນີ້ເນາະ ມີແຕ່ກັບກ່ອນ. ຈັ່ງໃດກໍຂໍຂອບບຸນຂອບຄຸນເອື້ອຍຈູລີກັບແມ່ກົງວາລີທີ່ຊັບພອດເບົາຫຼີຕະຫຼອດມາເນາະ. ຈັ່ງໃດກໍເບົາຫຼີກໍບໍ່ເຄີຍລືມບຸນຄຸນເພິ່ນຈັກເທື່ອດອກ. ຈັ່ງໃດກໍຢູ່ດີມີແຮງ. ສະບາຍດີ ສະບາຍດີເດີພີ່ນ້ອງກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເນາະ ພີ່ນ້ອງເນາະ. ມື້ນີ້ເບົາຫຼີກໍຢູ່ທີ່ອັນເຮືອນຂອງແມ່ຕູ້ວອນ ຫຼືວ່າລຸງຄຳດີຫັ້ນແຫຼະພີ່ນ້ອງເນາະ. ຢູ່ມາມື້ນີ້ກໍມາກໍບໍ່ເຫັນລຸງຄຳດີຊ້ຳພີ່ນ້ອງ ເພາະວ່າມື້ນີ້ເປັນມື້ນັດເອົານາງສະໄບ ຫຼືວ່າສາວໃບນະອອກພີ່ນ້ອງເນາະ. ແຕ່ວ່າບໍ່ຮູ້ວ່າເພິ່ນມາຮອດໃສກັນແລ້ວເນາະ. ໃສເນາະໂທລະສັບບາດນີ້ ເອົາເລີຍ ໂທລະສັບຢູ່ລົດຕິເນາະ ພີ່ນ້ອງເອີຍເນາະ. ເອົາ ມາມື້ນີ້ພີ່ນ້ອງເນາະ ກໍຄືເຮົາຊິມາເບິ່ງເລື່ອງຫ້ອງນ້ຳຫ້ອງໃນລາວ ລະມັນໄປຮອດໃສແລ້ວ ແລ້ວເຮົາກໍແກ່ອັນນີ້ ແກ່ສັງກະສີມາສົ່ງເນາະ ສົ່ງລາວພີ່ນ້ອງເອີຍເນາະ. ຕິດຕໍ່ພີ່ນ້ອງເອີຍ ກະຫຼາຍເລື່ອງຫຼາຍລາວ ປວດຫົວເນາະພີ່ນ້ອງເນາະ. ເບົາຫຼີກໍໄດ້ປວດຫົວຄືກັນພີ່ນ້ອງເອີຍເນາະ ເພາະວ່າຖ່າຍມີດຣາມາຢູ່ແຖວບ້ານປ້າແກ້ວ ກໍດຣາມາສະໜັ່ນຫວັ່ນໄຫວພີ່ນ້ອງເອີຍເນາະ. ເບົາຫຼີກໍທໍ້ແທ້ໄປນຳ ແລ້ວກໍຜູ້ຫຼັກຜູ້ໃຫຍ່ເພິ່ນ ກໍຄືເອື້ອຍຈູລີກັບແມ່ກົງວາລີ ກໍເພິ່ນກໍປວດຫົວນຳອີກເນາະ. ກໍສົງສານເພິ່ນຢູ່ ເບົາຫຼີກໍໄດ້ ຈັກເປັນຈັ່ງໃດເນາະ. ເບົາຫຼີວ່າພະຍາຍາມບໍ່ໃຫ້ມີດຣາມາທີ່ສຸດແລ້ວພີ່ນ້ອງເນາະ. ຈັ່ງໃດກໍຖ້າຜິດພາດປະການໃດ ເບົາຫຼີກໍຕ້ອງຂໍໂທດຂໍອະໄພຫຼາຍໆເດີເນາະ. ຈັ່ງໃດກໍໄດ້ ແຕ່ວ່າເຮົາມາຖ່າຍແຖວເຮືອນປ້າແຕວ ແຖວເຮືອນແມ່ຖາວອນ ແຖວນີ້ກໍບໍ່ຄ່ອຍມີດຣາມາດອກ. ແບບວ່າເຮົາອາດຊິ ມັນແບບວ່າເຮົາຖ່າຍຫຼາຍຄົນລະ ຜູ້ໜຶ່ງເວົ້າແນວໜຶ່ງ ຜູ້ໜຶ່ງເວົ້າແນວໜຶ່ງ ລະມັນຄ່ອນຂ້າງຈະຢາກດຣາມາຫຼາຍພີ່ນ້ອງເນາະ. ອັນນີ້ເຮົາບໍ່ໄດ້ໂທດໃຜໃດ ມັນເຮົາເວົ້າກັບເຮົາເອງນີ້ແຫຼະພີ່ນ້ອງເນາະ. ເອົາ ພີ່ນ້ອງເນາະ ມາເບິ່ງມື້ນີ້ກໍຕາມຄຳອັນນັ້ນຂອງເອື້ອຍຈູລີເພິ່ນໃຫ້ມາ ພີ່ນ້ອງ ເພິ່ນໃຫ້ມາວ່າເອົາສັງກະສີໄປສົ່ງເຂົາເຈົ້າເດີ ເພິ່ນວ່າເນາະ ພີ່ນ້ອງເນາະ. ສັງກະສີທີ່ຊື້ໄວ້ ເອື້ອຍເພິ່ນຊື້ໄວ້ແຕ່ດົນແລ້ວພີ່ນ້ອງເນາະ ໄວ້ມຸງຫ້ອງນ້ຳ. ຫ້ອງນ້ຳກໍຄືມາກໍຍັງບໍ່ໄດ້ເຮັດແນວໃດຢູ່ພີ່ນ້ອງເນາະ. ລຸງກໍໄປຫາຮັບຈ້າງອີກບໍ່ມາລະ ຫຼືວ່າລາວຈະໄປຈັ່ງໃດເນາະພີ່ນ້ອງ. ຕິເຕີ ເພິ່ນວ່າຊິເຮັດມື້ໃດກໍບໍ່ໄດ້ເຮັດຫ້ອງນ້ຳກໍ ຕິເຕີ ກໍຖືວ່າເຫິງເຕີບແລ້ວໄດ໋ນີ້ ວ່າເພິ່ນຊິເຮັດຫ້ອງນ້ຳ. ເພິ່ນວ່າຢາກໄດ້ຫ້ອງນ້ຳແລ້ວ ເພິ່ນກໍອັນຊິໄດ້ແລ້ວກໍຈັກເປັນຈັ່ງໃດເນາະ. ໄປພີ່ນ້ອງ ໄປເບິ່ງນຳກັນອີກເທື່ອໜຶ່ງ. ທີດຽວ ມາແບບນີ້ກໍໃຈຫາຍໄດ໋ ເບົາຫຼີນະ ຄິດຮອດແມ່ຖາວອນເພິ່ນ. ເອົາເດ້ ຫ້ອງນ້ຳກໍພໍໄດ້ສ່ຳນີ້ ຈັກເພິ່ນພາໄປເຮັດຫຍັງ ແຕ່ວ່າເຮົາບໍ່ຮູ້ວ່າເພິ່ນໄປຮັບຈ້າງລະບາຍບໍ່ ເຮົາບໍ່ໄດ້ເຂົ້າມາເດ້. ມີແຕ່ວ່າເອົາດິນໃສ່ ແລ້ວກໍເທພື້ນ ແລ້ວກໍເທຄານທັບສ່ຳນັ້ນຊື່ໆດອກ. ນັ້ນ ແລ້ວກໍສາບນີ້ ຫ້ອງນ້ຳ ເພາະວ່າເຮົາປາໃຫ້ຝົນຕົກໃສ່ ແລ້ວມັນກໍຕ້ອງໄດ້ສະນ້ຳອອກກ່ອນເນາະ. ເບິ່ງເຮືອນຊານລານແປ້ນ ໂອ້ຍ ຫຼັງຈາກແມ່ຖາວອນຈາກໄປພຸ້ນເດ້. ຂໍອະນຸຍາດເດີແມ່ຖາວອນເດີ ມື້ນີ້ມາຢ້ຽມມາຢາມ ຖາມຂ່າວອ້າຍນາຍ ຖາມຂ່າວພໍ່ເຖົ້າຄຳດີ ເຫຼືອແຕ່ກອງຟອນ. ເບົາຫຼີຍ່າງໄປທັກທາຍລາວກ່ອນພີ່ນ້ອງ. ໂອ້ ບໍ່ໄດ້ຊື້ຫຍັງມາຝາກລາວເນາະ. ຕະ ນີ້ເດ້ພີ່ນ້ອງ ເພິ່ນເຮັດອັນນັ້ນໄວ້ ບໍ່ເລັກປານໃດເນາະ ໃຫ້ລາວຢູ່ເປັນສ່ວນຕົວ. ນີ້ເດ້ພີ່ນ້ອງ ຮົກເຮື້ອອີ່ຫຼີ ແມ່ຖາວອນຈາກໄປແລ້ວ ມັນສຸດທ້າຍກໍເຫຼືອແຕ່ຜູ້ຊາຍ. ເຮືອນຫຼັງນີ້ກໍຕັດຫຍ້າເນາະ. ຕະ ເດ້ ໂທ້ ນີ້ຫ້ອງຄົວຍັງບໍ່ໄດ້ໃສ່ຊ້ຳ. ເອົ້າ ຕູ້ເຢັນເອົາມາແຕ່ຫ້ອງລູກສາວບໍ່ນີ້? ທີດຽວ ບໍ່ມີໄຟກໍມີຮອດຕູ້ເຢັນພີ່ນ້ອງເນາະ. ເອົາມາແຕ່ຫ້ອງເຊົ່າລູກສາວເພິ່ນບໍ່ຈັກ. ແລ້ວກໍເຮືອນຄົວກໍຍັງບໍ່ໄດ້ດັງໄຟໃສ່ຊ້ຳ. ທີດຽວ ຖັງນ້ຳແຂງໃຫຍ່ເຕີບ ຖັງນ້ຳແຂງນີ້ ມີສອງຖັງບໍ່? ຖັງອັນນີ້ເດ້ ຫວັງເອົາມາໃນຊ່ວງງານນີ້ ຍັງບໍ່ໄດ້ໄປສົ່ງເຂົາ. ເອົ້າ ເຂົາຄືບໍ່ໄປ ເຂົາຄືບໍ່ມາເອົາອະ? ຈັກແລ້ວ. ຖັງໃຜລະ? ຖັງພວກກໍຍັງເອົາທຳເຈ້ຍນະ ຫວັງທຳເຈ້ຍ. ເອົາ ສະບາຍດີເດີນາຍເດີ. ເຈົ້າ ສະບາຍດີ. ຖ້າພໍ່ໄປໃສດຽວນີ້? ໄປເຊັນໜັງສືເອົານາງສະໄບອອກ. ໂອ້ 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 ຮອດກຳນົດກຳຍາມແລ້ວ. ໂອ້ ຫ້ອງນ້ຳຍັງບໍ່ໄດ້ດຳເນີນການຈັ່ງໃດເນາະ? ຍັງ ຍັງ. ເປັນຈັ່ງໃດເດ້ ຕ້ອງຖາມຈາກປາກລາວພີ່ນ້ອງເນາະ ແຕ່ວ່າຍັງບໍ່ໄດ້ອັນນັ້ນດອກ. ໄດ້ເບິ່ງເຮືອນຫຼັງນີ້ນີ້ພີ່ນ້ອງເນາະ. ເຮືອນຫຼັງເກົ່າ ເຮືອນຫຼັງໃໝ່. ບາງອັນບາງຢ່າງພີ່ນ້ອງເອີຍເນາະ ຊີວິດຄົນບໍ່ແນ່ນອນ. ເປັນເອື້ອຍຈູລີເດີ ເພິ່ນເຮັດເຮືອນຫຼັງນີ້ພີ່ນ້ອງເນາະ. ເອື້ອຍຈູລີເພິ່ນເຮັດຈົນແລ້ວຈົນທົ່ວອີ່ຫຼີ ແລ້ວເບິດແລ້ວເຮືອນຫຼັງນີ້ຫັ້ນນະ. ແຕ່ວ່າຄົນຢູ່ກໍລົ້ມຫາຍຕາຍຈາກ ເຫຼືອແຕ່ລູກແຕ່ຫຼານແຕ່ຜົວເນາະ. ອັນນັ້ນປົງບໍ່ໄດ້ບໍ່ຄົນນ້ອຍຫະ? ປົງໄດ້ບໍ່ຄົນນ້ອຍ? ບໍ່ສະບາຍເລີຍ ຍັງປົງຍາກຢູ່. ຮະ? ເພາະວ່າເຮົາຢາກໃຫ້ເຈົ້າຍໍເອົານັ້ນນະ ມັນມີແຕ່ວ່າແກ້ແລ້ວຍໍເອົານັ້ນລົງ. ເອົາສັງກະສີບໍ່ລົງ? ແມ່ນ ເອົາສັງກະສີ ແບກສັງກະສີມາໄວ້ຢູ່ໃນ. ເອົາ ນີ້ກໍໄດ້ລົດມາກໍພໍໄດ້ແກ່ສັງກະຊອກກະສີໄປຊິ. ໜ້າສົງສານໄດ໋ເອີຍ. ລືມໂທລະສັບ. ເຈົ້າແກ້ນີ້ ແກ້ຕົວນີ້ນະນີ້ ບໍ່ແກ້ ນີ້ ນີ້ ເອົາລົງໝົດບໍ່? ເອົາລົງໝົດຫັ້ນນະ ແກ້ຕົວດຽວນີ້ ແກ້ຕົວດຽວມັນກໍເອົາລົງໄດ້ເລີຍ. ເອົາເບິດແລ້ວເຮັດ ຢ້ານໄດ້ເຮັດຮົ້ວອີກ ມີແຕ່ວ່າໄວ້ເຮັດຮົ້ວຊະ. ທີ່ໂທ້ ເດ້ ເອົາໄປໄວ້ ໂອ້ຍ ມັນບາດເຈົ້າໃດເຮັດ ເອົາໄປໄວ້ ລຸງຄຳດີກໍໄປອັນນັ້ນ ເດີ ໂອ້ ຮ້ອນ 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 ຮ້ອນອາກາດອີ່ຫຼີນີ້. ມີແຕ່ວ່າອັນນັ້ນເນາະ ທີ່ເດ້ ນັ່ງກ່ອນ ນັ່ງກ່ອນ ຂ້ອຍສຳພາດເຈົ້າຈັກໜ້ອຍ. ຮ້ອນແຮງ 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 ນັ່ງນີ້ກໍໄດ້ ໂອເຄ. ອ້າຍ ສະບາຍດີອ້າຍ ສະບາຍດີ. ເຈົ້າ ສະບາຍດີ. ຂໍອະນຸຍາດເດີ ມາບັດນີ້ມີໄມພ້ອມ ໃຫ້ເອື້ອຍຈູລີ ແລະແມ່ກົງວາລີເພິ່ນຊື້ໃຫ້ ເພິ່ນວ່າສຽງມັນບໍ່ຄັກ. ເປັນແນວໃດຈັ່ງບໍ່ເຮັດອັນຫ້ອງນ້ຳ? ເຫຼັກເທຄານເທິງຖ້າບໍ່ມີກັບ ເບິດບໍ່? ຖືກຊ່ວງຍາມຝົນນີ້ມັນໝົດເດ້. ພໍ່ລຸງບໍ່ໄດ້ໄປຮັບຈ້າງທາງໃດບໍ່? ຕັ້ງແຕ່ແລ້ວວຽກຫວ່າງ ບ້ານໜອງໝາກແງວເພິ່ນກໍບໍ່ໄດ້ປັນ ບໍ່ທັນໄປຊັ້ນນະ. ມີມື້ນີ້ກໍໄປອັນນັ້ນກັບເຂົາບ່າວນ້ອຍບໍ ກັບ ເພິ່ນພາໄປເຊັນເອົານາງສະໃບອອກ. ໂດຍ ໂດຍ ຂ້ອຍລະເຂົ້າມາເຈາະເບິ່ງ ລະກໍເລີຍແກ່ອັນສັງກະສີມາສົ່ງເຈົ້າເລີຍ. ເຈົ້າ. ອັນ ຢາກອັນນັ້ນເດ້ ເພິ່ນຊິມາແລ້ວບໍ່ເນາະ ທາງດ້ານສາວສະໃບເນາະ. ເອົາສະໃບອອກບໍ່? ເອົາສະໃບອອກ. ເອົາເລີຍ ຄົບເດືອນ ຄົບອັນນັ້ນແຫຼະເນາະ ຊິຮອດແລ້ວ. ເບິ່ງ ຊິໂທຖາມພໍ່ນ້ອງແພດກ່ອນ. ທີ່ເຖາະ ກໍຖືວ່ານັ້ນແຫຼະ. ປ້າອອດເດ້ ປ້າອອດໄປຢູ່ໃສເດນີ້? ລະຢູ່ນອກ ໃນຫວ່າງນອກທາງນີ້ ຫວ່າງທາງແຍກຫັ້ນເດ້. ລະເຮັດຫຍັງຫັ້ນນະ? ນັ່ງຫຼິ້ນໃນເຮືອນພີ່ນ້ອງຫັ້ນແຫຼະ. ລາວຢູ່ ລາວໄປນອນເຮືອນລາວບໍ່? ຈະໄດ້ ບາງມື້ມານອນ ບາງມື້ກໍບໍ່ໄດ້ມານອນໄດ໋ ຈະນອນ. ອັນ ຈະ ໃດ ຈະໃດ ອອກມາແລ້ວບໍ່ນ້ອງໃບນະ? ຍັງຢູ່ ຍັງຢູ່ໃນສູນຢູ່ຕອນນີ້. ອ້າວ ພໍ່ລຸງໄດ້ເຫັນບໍ່? ຂ້ອຍເຂົ້າຄລິບຂ້ອຍເດີ ດຽວນີ້ເດີ. ເຫັນ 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 ພໍ່ລຸງລາວກໍຢູ່ພີ້ແຫຼະ ກຳລັງໄປຮັບຫຼານ. ໂອ້ ຊິໄດ້ອອກຢູ່ບໍ່ມື້ນີ້? ໄດ້ອອກ ໄດ້ອອກ. ເອົາມາພີ້ບໍ່? ໄດ້ອອກແລ້ວ ເອົາມາເຮືອນລາວພີ້ບໍ່? ຊິໄດ້ໄປເຮືອນບ່າວນ້ອຍກ່ອນ ແລ້ວກໍຈັ່ງຊິໄດ້ກັບເມືອເຮືອນ. ໂອ້ ໂອ້ ກິນເຂົ້າກິນນ້ຳກ່ອນວ່າຊັ້ນນະ. ເຈົ້າຢູ່ໃສ? ຂ້ອຍຢູ່ເຮືອນແມ່ເຖົ້າແຕ໋ວ ແມ່ເຖົ້າວອນນີ້ແຫຼ້ວ. ໂອ້ ມາອັບເດດ ໄປຢູ່ ໄປຢູ່ ແຕ່ວ່າຊິແວະບ້ານບ່າວນ້ອຍກ່ອນ. ໂອ້ ໜ້າຈະຄ່ຳໆພຸ້ນແລ້ວເນາະ. ແມ່ນ ຢ້ານຊ່ວງນັ້ນແຫຼະ. ຂ້ອຍລະວ່າມາຫາ ເຈົ້າ ຖ້າເຈົ້າມາທາງນັ້ນກະແວະມາເຮືອນບ່າວນ້ອຍກ່ອນກະໄດ້ເດີ. ວ່າຊິຫາລຸງຄຳດີ. ໂອ້ ຊິອອກມາແລ້ວໂທບອກຂ້ອຍແດ່ເດີ ລາງເທື່ອຂ້ອຍກັບໄປແລ້ວຂ້ອຍຊິແວ່ ຄັນຂ້ອຍກັບໄປທັນຫັ້ນນະ. ໂອເຄ ໂອເຄ ດຽວຂ້ອຍຊິໂທບອກ. ໂອເຄ ບ່າວແພດກັບບ່າວຈ້ອຍໄປນຳ. ວ້າຍ ຂ້ອຍລະວ່າຖ້າເຈົ້າເຮັດຄືບໜ້າໄປແລ້ວຫັ້ນນະ ກໍເລີຍມາຈອບ ແລ້ວແກ້ສັງກະສີມາໃຫ້. ຄືບໜ້າຈັ່ງໃດ ປູນກໍຍັງເຫຼືອເທົ່ານັ້ນ ສອບປາຍນະ ສອບເຄິ່ງ ປູນກໍເບິດບໍ? ແມ່ນ ວ່າຊິບອກຢູ່ຫາກ ຊ່ວງໜຶ່ງວ່າຫົວໜ້າຍັງຄາວຽກເດ້ ວຽກຫຼາຍເນາະ. ເຮີ້ຍ ຈັກຈັ່ງໃດແຫຼະ ຈັກເອື້ອຍເພິ່ນຊິເຮັດໃຫ້ຕໍ່ໃຫ້ມັນແລ້ວບໍ່ ຫຼືວ່າຈັ່ງໃດ ກໍຖ້າຟັງເອື້ອຍເພິ່ນຫັ້ນລະ. ເຈົ້າ. ເຮົາກໍໄດ້ ເຮົາກໍ ເພາະວ່າເຮັດຢູ່ນີ້ນະ ມັນບໍ່ຄ່ອຍມີດຣາມາດອກ ເວລາເຮົາເຮັດ ອັນ ສະບາຍໃຈ ເອື້ອຍເພິ່ນວ່ານະ ເຮັດຢູ່ນີ້ນະ. ແບບທຳມະຊາດບໍ? ທຳມະຊາດດີ ທຳມະດາແບບ ໂອ້ ທີມຊ່າງຕໍ່ທາງຫຍັງກໍໄປຈັບຈ້າງຢູ່ນີ້ບໍ? ໄດ້ຊ່າງຕໍ່ໄປຊ່ອຍວຽກທາງນັ້ນ ວາງກົບໄມ້ ຊ່ອຍແຕ່ພໍ່ເພິ່ນບໍ? ແມ່ນ ຄືວ່າໄປຕິດຕັ້ງຫົວຄັນໄດບໍ? ໂອ້ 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 ເກັ່ງອີ່ຫຼີຊ່າງຕໍ່ນີ້ເນາະ. ເປັນມື້ເອົານັ້ນອອກເນາະ. ແມ່ນ. ເຮົາກໍບໍ່ໄດ້ເຂົ້າມາດົນ ລະບໍ່ຮູ້ອີ່ຫຍັງພີ່ນ້ອງເນາະ ວ່າອີ່ສັງແດ່ ເປັນອີ່ສັງແດ່ຫັ້ນນະ. ມັນປ່ຽນໄປເບິດຊຸມື້ ຫຼັງຈາກແມ່ເຖົ້າວອນບໍ່ຢູ່ແລ້ວ. ເລີ່ມເຫງົາຂຶ້ນກວ່າເກົ່າ. ແມ່ນ ມັນວັງເວງຫັ້ນນະ ມັນເຫງົາ. ແຕ່ເກົ່າພໍໄດ້ເລົ່າຫ້ອງນັ້ນຫ້ອງນີ້ ທຳມະດາແລ້ວ. ນ້ອງເຈົ້າເດ້ ອັນ ແມ່ເຖົ້ານ້ອຍນີ້? ໄປເຮັດວຽກໝົດ ຢູ່ພຸ້ນ ຢູ່ຝັ່ງໄທໝົດແຫຼະ. ອ້າວ ເຈົ້າຢູ່ກັບພໍ່ສອງຄົນກັບ ຢູ່ສອງຄົນນີ້ແຫຼະ. ແມ່ນ. ມັນບໍ່ມີຜູ້ຍິງຢູ່ເຮືອນກັບ ຍາກເນາະ ມັນຍາກອີ່ຫຼີໃດ໋. ກະຍາກກະແມ່ນ ກະສ່ຳຜູ້ຊາຍເບິ່ງຢູ່ເຮືອນນີ້ແຫຼະ ແມ່ນບໍ່? ບໍ່ຄືຜູ້ຍິງຢູ່ເຮືອນໄດ໋ ເຂົາພິຖີພິຖັນກວ່າ ແມ່ນບໍ່? ແມ່ນ ເຈົ້າຕ້ອງຫາເມຍມາຢູ່ແລ້ວບາດນີ້ ເຈົ້າຕ້ອງຫາເອົາເມຍມາຢູ່ບາດນີ້. ບໍ່ມີໃຜມາຢູ່ນຳນະ. ປ້າອອນນີ້ສະຫຼຸບແລ້ວລະ ລາວອອກມາຢູ່ບໍ່? ມາແຕ່ຂ້າລະ ແມ່ຖາວອນຫັ້ນ. ມາ ລາວກໍມາຢູ່ ມາເລື້ອຍ ໆ. ແຕ່ວ່າລາວບໍ່ຄ່ອຍນອນເນາະ ຫຼືນອນ? ລາວບໍ່ໄດ້ນອນດອກຢູ່ໃນນີ້ ຫວ່າງແລ້ວວຽກນີ້ ລາວນອນມື້ໜຶ່ງສອງມື້ ລາວກໍໄປນອນທາງນອກ ແລ້ວກໍມານອນເຮືອນລາວ. ນອນ ເຮືອນ ແບບທ່ຽວໄປທ່ຽວມາ ທ່ຽວໄປທ່ຽວມານີ້ແຫຼະ. ຢູ່ນຳວັດນຳວາເນາະລາວ. ບໍ່ໄດ້ເຫັນລາວແຕ່ດົນແລ້ວ. ຄືວ່າລາວກໍບໍ່ຢາກຄ່ອຍສະບາຍ ຢາກຍ່າງແບບເປັນອຳມະພຶກນະ. ເລີ່ມເປັນອຳມະພຶກອີກແລ້ວບໍ່? ແມ່ນ ບາດ ໄດ້ ຍ່າງກະບາບ ໄດ້ກໍໄດ້ ບາດຍ່າງບໍ່ຄ່ອຍໄດ້ກໍພໍຈະຄານໄປພຸ້ນແລ້ວລະວ່າ. ໂອ້ ເຫຼົ້າຢາປ່າປີ້ງຫັ້ນແຫຼະ ລາວບໍ່ເລີກຈັກເທື່ອ. ລາວກໍຜ່ອນໆລົງໄດ້ ລາວກໍ ຜ່ອນແລ້ວບໍ່? ຜ່ອນຢູ່ ຜ່ອນກໍສ່ຳນັ້ນແຫຼະ. ເຮີ້ຍ ແນວພິດເຫຼົ້າໃນໂຕລາວຫຼາຍແລ້ວ. ໂດຍ ສັງກະສີທີ່ຂ້ອຍແກ້ມື້ນັ້ນແຫຼະ ຂ້ອຍແກ້ມາສົ່ງ. ເຈົ້າ ເຈົ້າ. ມັນພໍຢູ່ດອກ 14 ແຜ່ນພຸ້ນນະ. ໂອ້ ເຫຼືອແລ້ວຫ້ອງນ້ຳ 8 ຟຸດ ເຮົາກໍຕໍ່ກັນເວລາມຸງຫັ້ນນະ. ພວກແຮ່ຊາຍນີ້ຍັງເບິດ ທໍ່ແຕ່ເຫຼືອ ທໍ່ແຕ່ອັນນັ້ນເນາະ ມີແຕ່ ເຈົ້າ ປູນນະເນາະ ກັບເຫຼັກ ປູນກັບເຫຼັກຫັ້ນຕິ ແລ້ວກໍບານປະຕູ. ເຈົ້າ. ແມ່ນບໍ່? ແມ່ນໆ. ເຈົ້າວ່າງເຈົ້າກໍຂຸດດິນເຂົາ. ເຈົ້າ. ໂອເຄ ໂອເຄ ນາຍ ເຈົ້າ ດຽວຊິຄຸຍກັບອັນປ້າແຕວຕື່ມ. ເຈົ້າ. ໂດຍ ໄປເອົາຫຼານເດ້. ເຈົ້າ. ນີ້ລະພີ່ນ້ອງເນາະ ສົມຜູ້ຊາຍຢູ່ຫັ້ນແຫຼະ ເຂົ້າໃຈພີ່ນ້ອງ ເບົາລິກໍໄດ້ ເຂົ້າໃຈລາວ ຂາດຜູ້ເປັນເສົາຫຼັກ ຜູ້ຂາດແມ່ຄືແພແຕກ ເພິ່ນວ່ານະ. ຕ່າງຄົນຕ່າງກະແຈກກະຈາຍ ແມ່ເຖົ້ານ້ອຍນີ້ແຫຼະລ້ຽງເຖົ້ານ້ອຍ ກໍເຮັດໄດ້ຊະພີ່ນ້ອງ ໃຫ້ລຸງລາວລ້ຽງກໍບໍ່ພໍໄດ້ດອກ. ອໍ ແຕ່ເຮືອນແມ່ເຖົ້າແຕວນີ້ ຫຼັງຄາປືດຂຶ້ນເບິດແລ້ວພີ່ນ້ອງເອີຍ. ເຮັດຈັ່ງໃດແຫຼະ ເຮັດງານກໍເຮັດພໍແຕ່ໄດ້ຢູ່ໄດ້ກິນ ລາວກໍໄດ້. ໂອ້ ມັນແກ້ວລາວງາມໄດ໋ ມີຜັກສວນຄົວຫຼາຍພຸ້ນ ລາວປູກຢູ່ ເຖົ້າແຕວ. ໂອ້ ບໍ່ແມ່ນຕິເນາະ ຫຼັງຄາມັນນັ້ນແຕ່ເກົ່າ ເຮືອນຄົວລາວນີ້ນະ. ນີ້ ໂອ້ ດຽວຮ້ອນ ຮ້ອນ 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 ຮ້ອນອາກາດແທ້ແມ່ເຖົ້າ. ໄມ້ສັກມັນໄດ້ໃຊ້ແມ່ເຖົ້າ? ໄມ້ສັກເອົາມາແຕ່ສວນ ເຂົາໃຫ້. ຮ້ອນແຮງ ຊິເອົາມາເຮັດໂຕະວາງຖ້ວຍວາງບ່ວງ. ໂອ້ ເຢັນຢູ່ຕິ. ເອົາ ສະບາຍດີແມ່ເຖົ້າ. ສະບາຍດີ. ບໍ່ໄດ້ມາແຕ່ດົນແລ້ວ ມາຢ້ຽມຢາມແຕ່ດົນແລ້ວ. ບໍ່ເຫັນແຕ່ດົນແຫຼະ. ແມ່ນ ແລ້ວກໍທຸກກີ້ນີ້ນາຍລົດໃຜມາວະ. ຮ້ອນ. ອອກລົດ ຂ້ອຍຊື້ລົດໃໝ່. ໂດຍ ໂດຍ ໂອ້ຍ ດີໃຈນຳ ເຮັດໄດ້ນີ້. ເອົ້າ ນ້ອຍໆ ນີ້ ກໍຈະຄົບຂ້ອຍ. ດີໃຈນຳ ດີໃຈນຳ. ໂອ້ ບໍ່ຄົບບໍ່ນີ້? ບໍ່ ໂຕນີ້ລົດເຈົ້າ. ແມ່ນ. ໂອ້ຍ ດີໃຈນຳເຈີ ສາທຸແຫຼະ ໄດ້ ແມ່ປ້າກໍດີໃຈນຳເດີ. ເປັນລົດຄ້ຳລົດຄູນລະບາດນີ້. ໂດຍ ໂດຍ. ລົດມືສີ່ມືຫ້າກໍຢ່າ ເປັນລົດເຮົາ. ໂດຍ ມັນກໍໃໝ່ເດ້ນີ້ ກໍສຳບາຍ ຊຸມເຈົ້າຄົນມັກໄປຫັ້ນໄປນີ້ເນາະ ໄປເປັນສະພານບຸນ ໂດຍ ໃຫ້ພໍ່ແມ່ພີ່ນ້ອງກໍສະບາຍໄດ໋. ຝົນຕົກຟ້າລົງ ເຮົາກໍໄດ້ຂີ່ລົດໃຫຍ່ ມັນກໍບໍ່ໄດ້ປຽກ ເຮົາຂີ່ລົດຈັກນີ້ຕິ. ຍາມຮ້ອນເນາະ. ໂດຍ ໂດຍ ຍາມແດດອີກກໍມັນເກົ່າ ຍາມເຮົາມີແນວແກ້ຫັ້ນລະ ມັນຈຳເປັນ. ໂດຍ ເຮົາແກ້ຫັ້ນແກ້ນີ້ ໂອ້ຍ ແມ່ປ້າກໍດີໃຈນຳ ສາທຸ ບຸນຄ້ຳນຳຊູຊິເອີຍ. ສາທຸ ສາທຸ ໃຫ້ເປັນລົດຄ້ຳລົດຄູນ. ຂ້ອຍເປັນໜີ້ຢູ່ 90 ພັນ ເປັນໜີ້ກໍເປັນໜີ້ອ້າຍຕົວເອງ ເປັນໜີ້ແມ່. ໂດຍ. ບໍ່ໄດ້ເປັນແບບວ່າໜີ້ຮ້ານເຂົາເຈົ້າຫັ້ນນະ ມັນບໍ່ກົດດັນ. ໂດຍ ໂດຍ. ເຮົາກໍຫາໄດ້ຍາມໃດກໍຈັ່ງແທນເຂົາເຈົ້າ ມັນບໍ່ໄດ້ມີດອກ. ໂດຍ ໂອ້ຍ ແມ່ປ້າກໍດີໃຈນຳ ກໍຢ່າແລ້ວ ເປັນໜີ້ສ່ຳນັ້ນເຈີ ເຮົາກໍໄດ້ລົດຂີ່ ຄ່ອຍຊອກຄ່ອຍຫາໄປ. ມັນພາຫາເນາະ. ໂດຍ ມັນພາຫາເງິນຫາຄຳ ໄປສະພານເຮັດສະພານບຸນໃຫ້ເອື້ອຍໃຫ້ນ້ອງ ໃຫ້ຍາດຕິພີ່ນ້ອງກັນ. ໂດຍ. ນັກຊີວິດຊີວາງ. ບໍ່ຍາກປານໃດດອກ ເພາະວ່າຈັກປີຈັກປີເຮົາກໍໃຊ້ເບິດ. ໂດຍ. ໂອ້ ມັນຂີ່ບໍ່ໄດ້ແລ້ວບໍ່ ລົດຄັນນີ້ຄືຈອດໄວ້? ຂີ່ບໍ່ໄດ້ເລີຍ ຕິດຈັກຍາກ. ມັນຫຼວມຕິເນາະ. ມັນຫຼວມລົດ. ໄດ້ແຕ່ວ່າຂີ່ລົດເຖົ້າຕໍ່ ເຖົ້າຕໍ່ກໍໄປແປງ ຫວັງໄດ້ເງິນກິນນີ້ແຫຼະ. ແມ່ນ ໄປແປງ ເຖົ້າຕໍ່ກໍນັ້ນ ເຂົາມາເຈາະເບິ່ງຫ້ອງນ້ຳເບິ່ງຄຳດີ ເປັນຫຍັງ ໂດຍ ລາວຄືບໍ່ເຮັດຫ້ອງນ້ຳ? ໂດຍ ຍາກ ຫຼາຍແນວຍາກເນາະ. ໂດຍ. ເຂົ້າໃຈລາວຢູ່ດອກ ຢູ່ກໍຢູ່ແຕ່ຜູ້ຊາຍງອມໆແງມໆ. ໂດຍ. ມື້ວານນີ້ຊື້ປາມາໃຫ້ລາບສູ່ກິນ ລາບປູລາບປາ ມັນຄາວ ແມ່ປ້າຂົນຖ້ວຍຂົນບ່ວງອອກໄປລ້າງ ເຮັດສູ່ເພິ່ນກິນຫັ້ນແຫຼະ. ມັນຄາວ ຂົນຖ້ວຍຂົນບ່ວງໄປລ້າງ ບໍ່ທັນໄດ້ລ້າງ. ເພິ່ນ ບ່າວອັນນັ້ນໂທມາ ບ່າວນ້ອຍໂທມາໃສ່ເບີນາງຫຍຸ້ຍ ວ່າບອກພໍ່ລຸງນີ້ເດີ ຢ່າໃຫ້ພໍ່ລຸງໄປໃສ ມື້ອື່ນຊິໄປເອົານາງສະໃບ. ໂອ້ ເພິ່ນລະໄປເອົາ ແລ້ວກໍມາມື້ເຊົ້ານີ້ ມາກໍຊວນແມ່ປ້າໄປນຳ. ຂຽວແມ່ປ້າໄປນຳ ແມ່ປ້າວ່າຍາກ ບໍ່ມີໃຜຢູ່ນຳຫຼານນ້ອຍ. ຍາກແຫຼະ. ແຕ່ວ່າໂທຫາອັນພໍ່ ແຕ່ວ່າແມ່ປ້າເລີຍຖາມວ່າ ເອົ້າ ພໍ່ນ້ອງແພດເດ້ຊະ? ໂອ້ ເພິ່ນໄປຝາກແນວເກັບຫອຍ ພໍ່ນ້ອງແພດກັນໂທຫາບໍ່ໄດ້. ເປັນໃດລະ? ໂທຫາບໍ່ຕິດວ່າ ສາວແຫຼເວົ້າແນວນີ້. ໜັງສືຄືຢູ່ນຳພໍ່ນ້ອງແພດໝົດ ພໍ່ນ້ອງແພດຍັງບໍ່ຮູ້ຈັກວ່າ ບ່າວເທີດກໍຊິມາວ່າ. ເອີ ພໍ່ນ້ອງແພດກໍໄປ ບ່າວຈ້ອຍແດ່ ຂ້ອຍເຫັນຢູ່. ໄປບໍ່? ແມ່ນ. ມື້ເຊົ້ານີ້ສາວແຫຼວ່າໂທຫາບໍ່ຕິດ ຢ້ານໄປແລ້ວອອກໄປແລ້ວໂທອີກເນາະ. ແມ່ນ. ແຕ່ບ່າວເທີດກໍຊິມາເດ້ ມາແຕ່ບ່ອນຢູ່ນຳຜົວເຈ້ລິນວ່າ ຂ້ອຍເລີຍຊື້ລົດໄຖນາໃຫ້ເພິ່ນ ເພິ່ນຊື້ ຝາກເງິນມາຊື້ລົດໄຖນາ 370 ລ້ານບໍ່ ຫຼືເທົ່າໃດນີ້ແຫຼະ ມີປາຍວັນນີ້ແຫຼະ. 370 ລ້ານ ມັນກໍອັນນັ້ນແຫຼະ 30 ປາຍຕິ. ເອີ 30 ປາຍລ້ານ 37 ລ້ານ ຄືວ່ານີ້ແຫຼະ ມີປາຍມັນ 37 ລ້ານນີ້ແຫຼະ. ຢ້ານລົດແບບວ່າ ລົດມືສອງວ່າ ທຳມະດາເນາະ. ໂດຍ ໂດຍ ລົດມືສອງແຮງໄດ໋ແມ່ປ້າວ່າ ຈັ່ງໃດບ່າວເທີດອັນຂີ່ມາວ່າ. ນ້ຳເຢັນ ນ້ຳເຢັນບໍ່ລຸງ? ນ້ຳເຢັນນະ ກິນໄໝ? ຂອບໃຈ. ຮ້ອນ ຮ້ອນແຮງອາກາດວັນນີ້. ໂດຍ ມັນເອົາເຮັດກີ້ ຮ້ອນແຮງ. ເພິ່ນອອກລົດໃໝ່ ຄັກບໍ່ລຸງ? ລົດເພິ່ນ ເອົາວ່າເຂົາເຈົ້າກໍວ່າລົດ ໂອ້ ນາຍໂອລີນັ້ນໄດ້ລົດໃໝ່ແທ້ວ່າ. ເອີ ເພິ່ນມາຊ່ວງນີ້ກີ້ນີ້ເດ້ ດີໃຈນຳ. ງາມແລ້ວ ຄັກແລ້ວບັດນີ້ ສະດວກ ສະດວກສະບາຍ ຄັນເພິ່ນໃຊ້ໄປຫັ້ນໄປນີ້. ໂດຍ ໂດຍ 330. ຈຳປາສັກເນາະ. ແມ່ນ ຂ້ອຍລົງໄປເອົາຢູ່ພຸ້ນແຫຼະ 330 ລ້ານ. ນີ້ ກໍບໍ່ໄດ້ເກົ້າລື່ນກັນກັບລົດບ່າວບອດນະ ຂ້ອຍວ່າ. ບໍ່ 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 ກໍຍັງໃໝ່ ກໍຊູຊີກັນໄດ້ດຽວໜຶ່ງ ຈົນຫຼົງເນາະ. ໂດຍ ເອີ ສີເດີມເນາະ. ຈັກເດີມບໍ່ເດີມແລ້ວ ມັນກໍຜ່ານການໃຊ້ງານມາດົນແລ້ວ ປີ 2014 ໄດ້ລົດບ່າວບອດປີ 2016. ກໍງາມເດ້. ແມ່ນ ລົດວີໂກ້ ວີໂກ້ແຊມ ງາມນະ ງາມ. ພໍໄດ້ເປັນສະພານບຸນໃຫ້ຜູ້ຫຼັກຜູ້ໃຫຍ່ ແລ້ວກໍພາເມຍເມືອບ້ານ ແກ່ເຄື່ອງມາຂາຍຊັ້ນແຫຼະ. ໂດຍ. ເອົາຊ່ຳເຮົາບືນໄດ້. ໂດຍ ແມ່ນ ແມ່ນ ໂອ້ຍ ຊ່ຳນີ້ເກືອແດກເລີຍນະ. ໂອ້ຍ ໄດ້ຊ່ຳນີ້ດີແລ້ວ. ເສົ້າໃຈເນາະ ເຂົ້າມາແລ້ວບໍ່ເຫັນແມ່ຖາວອນ ມັນ ໂດຍ ມັນຄົນເຄີຍເຫັນນະ. ໂດຍ. ກໍມາແຫຼະ ອ້າຍຕ້ອນລາວໄປຊ່ອຍວຽກເຖົ້າພໍ່ເພິ່ນເນາະ. ໂດຍ ໄປຊ່ອຍວຽກ ໄປຕັ້ງຫົວຄັນໄດ ກັບເຈົ້າຂອງເຮືອນເພິ່ນກໍມາຂ້ຽວແດ່ ມາຂ້ຽວ ເອົາໄປຕັ້ງລູກຕິ່ງ ແລ້ວເລົ່າໄປເຂົ້າຟ້າ ລາວເວົ້ານະ ລາວເລົ່າສູ່ຟັງຢູ່. ຂ້ຽວຖ້າຄອງຊຸມເຈົ້າວ່າ ຄືບໍ່ໄດ້ ອ້າຍໂອລິ ຈັກຊິມາແຕ່ງໄປເຮັດວຽກເຮືອນ. ເອີ ເພິ່ນຢາກໄປເຮັດເນາະ. ຈັກໄປເຮັດ. ອັນນີ້ກໍແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນ ຄັນວ່າເພິ່ນເຮັດ ເພິ່ນກໍບອກໃຫ້ເຮົາມາຊວນເອົາອ້າຍຕໍ່ຫັ້ນແຫຼະ. ຄັນວ່າເພິ່ນວ່າເພິ່ນບໍ່ໄດ້ເຮັດກໍຊິບໍ່ໄດ້ໄປ. ໂດຍ. ເຮົາກໍອາໄສຟັງເພິ່ນນັ້ນແຫຼ້ວ. ໂດຍ. ເຮັດ ແມ່ນ. ເຮົາເຮັດໜ້າທີ່ໃຫ້ດີທີ່ສຸດ ສ່ຳທີ່ເຮົາເຮັດໄດ້ແຕ່ລະເທື່ອນະ. ແມ່ນ. ເວລາເພິ່ນ ແມ່ນ. ເພິ່ນມອບໃຫ້ເຮົາລະ ໄປບ່ອນໃດເຮົາກໍໄປບ່ອນນັ້ນ ໄປທຳໜ້າທີ່ຂອງເຮົາໃຫ້ດີ ສ່ຳເຮົາເຮັດໄດ້. ແຕ່ລະເທື່ອເຮົາບໍ່ເຄີຍປະງານໃດປະ. ແມ່ນ. ເຮົາໄປນະ ເຮົາແຕ່ລະບ່ອນໃຫ້ມັນແລ້ວມັນທົ່ວ ເຮົາຈຶ່ງໄປ. ແມ່ນໆ. ແຕ່ລະບ່ອນນະ. ເຮົາເວົ້າກັບສະແຫຼວມື້ເຊົ້ານີ້ ເພິ່ນສຳພາດວ່າ ໂອ້ ແລ້ວວຽກເຮັດເຮືອນຢູ່ດົງໝາກແງວ ກໍແລ້ວວຽກ ກໍເພິ່ນຍັງໄດ້ຕື່ມອີກເດ້ ຜູ້ 2 ລ້ານວ່າ ເພິ່ນດີວ່າ ທຸກໆທ່ານກໍດີໝົດນັ້ນແຫຼະເນາະ. ໂດຍ. ເອີ ດີໝົດ. ເພິ່ນໃຫ້ກຳລັງໃຈ ເຮົາກໍໄດ້ຄືກັນ. ໂດຍ. ໄດ້ທັງໄມ້ນີ້ເດ້ ໄມ້ນີ້ເພິ່ນກໍຊື້ໃຫ້ ແລ້ວກໍ ໂດຍ ຫຼາຍອັນເພິ່ນຊື້ໃຫ້ນະ. ເຫັນໃນຄລິບ ໄຟຟ້າເພິ່ນກໍເຂົ້າໃຫ້ເຮົາ. ໂດຍ. ທັງເອື້ອຍກັບແມ່ນະ ເພິ່ນບໍ່ໄດ້ປະໄດ້ຖິ້ມສູ່ເຮົາ. ບໍ່ໝົດກໍໄດ້ເນາະ ຕູ້ ຕູ້ຊັກຜ້າເດິນໆ ຕູ້ຊັກຜ້າ ໂດຍ ຕູ້ອັນນັ້ນເນາະ. ແມ່ນ ໄດ້ເບິດທຸກຄົນ. ທີມງານນະ ໄດ້ຜູ້ເລັກຜູ້ນ້ອຍ ຜູ້ຫຼາຍຜູ້ຫຍັງ ໄປເຮັດວຽກໃຫ້ເພິ່ນ ເພິ່ນກໍໃຫ້ລາງວັນຫຼາຍແດ່ ເພິ່ນເປັນເງິນນ້ຳໃຈຂອງເພິ່ນ. ແມ່ນ. ເຮົາກໍດີໃຈໄດ໋. ດີໃຈ ແມ່ປ້າກໍຍັງດີໃຈ. ໂອ້ ເຫັນເພິ່ນໄດ້ ເຫັນລູກໄດ້ ບຸນຄຸນ ໂດຍ ບຸນຄຸນຂອງເພິ່ນກໍລົ້ນຫຼາມອີ່ຫຼີ. ເຮົາບໍ່ໄດ້ມີແນວຕອບແທນເພິ່ນດອກ ນອກຈາກວ່າເຮົາທຳງານໃຫ້ເພິ່ນ ໂດຍ ເຮັດງານໃຫ້ເພິ່ນດ້ວຍຄວາມຊື່ສັດວ່າຊັ້ນຊະ ດ້ວຍຄວາມທີ່ເຮົາ ໂດຍ ມີຮັບໜ້າທີ່ເປັນສະພານບຸນ ອັນນີ້ນັ້ນແລ້ວ ສ່ຳທີ່ເຮົາເຮັດໄດ້ເນາະປ້າ. ໂດຍ ແມ່ນແຫຼະ. ຄືວ່າຢາກຖ່າຍອັນເຮືອນຄົວປ້າ ແລ້ວບາງເທື່ອເພິ່ນຊ່ອຍກະ ອັນນີ້ກະຄວາມຕັດສິນໃຈຂອງເພິ່ນ ໂດຍ ຄັນເພິ່ນຊ່ອຍເຮົາກະດີໃຈ. ໂອ້ຍ ສາທຸ ເຮົາຢາກ ເອີຍ ເຮົາ ແມ່ປ້າກະບໍ່ໄດ້ວ່າໄດ້ ຄັນແນມເພິ່ນຊ່ອຍ ເພາະວ່າແລ້ວແຕ່ບຸນເຮົາໄດ້ປ້າເອີຍ ໂຕໃດກະ ສາທຸ ແຕ່ວ່າເຮົາ ຄຳນຳສູ່ບໍ່ໄດ້ວ່າແນວໃດ ແມ່ນ ແມ່ປ້າ ເຮົາດີໃຈ ອ້າຍຕໍ່ ດີໃຈ ອ້າຍຕໍ່ນີ້ລາວເປັນຄົນແບບບໍ່ກ່ຽງງານ ໂດຍ ຄືວ່າເຮົາບອກໃຫ້ແກ້ງານນີ້ ລາວແກ້ໂລດ ລາວບໍ່ປາກອີກ. ເພິ່ນຍັງຈົ່ມ ເພິ່ນເອົາໃຈເຈ້ ແມ່ເອີຍ ອັນອ້າຍໂອເວົ້າວ່າ ອັນຍັງ ຕໍ່ເອີຍ ວ່າຍັງຊິໄປອັນເຮັດເຮືອນຄົວໃຫ້ເຈົ້າຢູ່ໃດ ວ່າໄດ້ຍິນເຈ້ເພິ່ນເວົ້າຢູ່ ແມ່ປ້າກໍ ໂອ້ ດີໃຈ ສອງເທື່ອໄດ້ແມ່ ອັນອ້າຍໂອເພິ່ນເວົ້າວ່າ ແຕ່ເຮົາໄດ້ຍິນເອື້ອຍເພິ່ນເວົ້າຢູ່ ແລ້ວເຮົາກໍບອກອ້າຍຕໍ່ວ່າ ໂອ້ ບາງເທື່ອເຮົາອາດຈະໄດ້ໄປເຮັດເຮືອນຄົວໃຫ້ເຈົ້າໄດ້ ເຮົາເວົ້າປະມານນີ້ນະ ເວົ້ານຳເພິ່ນ ໂດຍ ເວົ້ານຳເພິ່ນ ເພິ່ນດີແທ້ໃດ ເຮົາກໍບອກເພິ່ນ ໂດຍ ໂອ້ຍ ເພິ່ນກໍ ອັນນັ້ນແຫຼະ ອັນເພິ່ນ ເລື່ອງ ເພິ່ນຜູ້ຕໍ່ກໍບອກແບບວ່າບໍ່ ເພິ່ນໃຊ້ເຮັດຫຍັງກໍເຮັດແມ່ເອີຍ ເຮົາກໍບໍ່ໄດ້ຂີນເພິ່ນ ເຮົາບໍ່ໄດ້ຄິດວ່າແນວນັ້ນແນວນີ້ ເພິ່ນໃຊ້ເຮັດຫຍັງກໍເຮັດ ອ້າຍໂອ ເອົາເຮັດອັນນັ້ນເດີ ເຮັດອັນນີ້ເດີ ເຮົາກໍເຮັດ. ແມ່ນ ຄືເຮົາເວົ້າຫັ້ນແຫຼະ ມັນແລ້ວແຕ່ເພິ່ນ ຄັນເພິ່ນວ່າເຫັນວ່າເຮົາພໍຊ່ອຍເພິ່ນຈັ່ງຊ່ອຍ ໂດຍ ມັນຂຶ້ນກັບການຕັດສິນໃຈຂອງເພິ່ນ ໂດຍ ເພາະວ່າເຮົາບໍ່ໄດ້ເຄີຍຄອນເຟີມວ່າຕ້ອງໄດ້ ຕ້ອງໄດ້ເດ້ ແມ່ນ ແຕ່ລະອັນ ແມ່ນ ເນາະ ແຕ່ວ່າເວລາເພິ່ນເວົ້າແລ້ວນະ ເພິ່ນ ແຕ່ຂ້າຂ້ອຍຮູ້ຈັກກັບເພິ່ນວ່າຊັ້ນຊະ ເພິ່ນບໍ່ເຄີຍເວົ້າແລ້ວເວົ້າລ້າໆນະ ໂດຍ ເພິ່ນມັກ ແບບວ່າ ປາກກໍເຊື່ອ ແຕ່ວ່າຕ້ອງເຮັດດີໃຫ້ເພິ່ນເຫັນໄດ໋ ໂດຍ ໂຕນີ້ ຄັນເຮັດບໍ່ດີ ແມ່ນ ເພິ່ນກໍ ແມ່ນ ບໍ່ເອົາດ້ວຍຄືກັນ ແມ່ນ ເພິ່ນມັກຄົນທີ່ວ່າ ໜຶ່ງກໍຄືມັກຄວາມສະອາດ ແລ້ວກໍຊື່ສັດ ແລ້ວກໍ ໂດຍ ບໍ່ຂີ້ຄ້ານຫັ້ນນະ ໂດຍ ໂດຍ ຫຼັກໆກໍຄືຄວາມສະອາດນີ້ແຫຼະ ຄືເຮືອນປ້າແຕວນີ້ກໍສະອາດ ສະອາດດີໄດ໋ພີ່ນ້ອງເອີຍ ຕາມກະລຸງກະລາງ ເປັດໄກ່ບໍ່ໄດ້ຂີ້ໃສ່ ລ້າງໄດ້ນີ້ ຂີ້ໄກ່ນ້ອຍຍັງເຫຼືອໄກ່ບໍ່ຫຼາຍກໍມາ ໄປຂີ້ໃສ່ກໍລ້າງ ລ້າງແລ້ວກໍເຂົ້າມາຂີ້ອີກເລີຍ ແມ່ປ້າກໍເບິ່ງຢູ່ໃນຄລິບ ເບິ່ງໃນຮູບເພິ່ນເວົ້າກັບເຈົ້າ ເບິ່ງໃນຄລິບເພິ່ນ ໂດຍ ວ່າຫຍັງ ເພິ່ນເວົ້າຫຼາຍອັນຫຼາຍແນວຫັ້ນແຫຼະ ໂດຍ ເພິ່ນ ກໍເບິ່ງໄດ໋ ໂອ້ ເບິ່ງ ແຕ່ວ່າບໍ່ເປັນແບບວ່າກົດແນວນັ້ນແນວນີ້ ແມ່ປ້າພຽງເບິ່ງແຕ່ຮູບ ກໍພໍລຸງຄູ່ມື້ຄູ່ມື້ ໂດຍ ໂດຍ ພໍໄດ້ຫຍອກລຸງຄຳດີໃສ່ພະແກ້ວ ໂດຍ ຫຍອກເພິ່ນນັ້ນແຫຼະ ລຸງນິດບໍ່ໄປແລ້ວຫຍອກລຸງຄຳດີ ເພິ່ນກໍບໍ່ໄດ້ຮ້າຍ ຕິດແກ້ອັນສັງກະສີມາສົ່ງອັນລຸງຄຳດີມື້ນີ້ນະ ເພາະວ່າວຽກຢູ່ບ້ານດົງມາກແຍງກໍເບົາບາງໄປແລ້ວເດ້ ກໍເລີຍແກ້ ໂດຍ ອັນສັງກະສີມາສົ່ງເພິ່ນ. ເຮືອນປ້າແກ້ວກໍງາມເນາະ ງາມສົມເພິ່ນເຮັດໃຫ້ອີ່ຫຼີ. ໂດຍ ເຮືອນປ້າແກ້ວກໍງາມ ເຮືອນນາງແຕກໍງາມ ເງິນງາມໄປຄົນລະໂມດເນາະ. ແມ່ນ ເຮືອນຄົນລະຊົງເດ້. ເອີ ຄົນລະຊົງ ແຕ່ວ່າເຮືອນນາງແຕນີ້ ແຕ່ວ່າຊິນ້ອຍມັນຊິແນ່ ແຕ່ວ່າເພິ່ນນີ້ບໍ່ ເພິ່ນກົບເພິ່ນນັ້ນເນາະ ມັນຊິງາມໄປໂມດໜຶ່ງ. ເຮືອນປ້າແກ້ວງາມໄປໂມດ ແບບວ່າເຮືອນ ຄືຊົງໂບລານເນາະ. ເອີ ຊົງໂບລານ. ໂອ້ຍ ໄດ້ສ່ຳນັ້ນກໍດີໃຈແລ້ວ ຄືແມ່ປ້າໄດ້ສ່ຳນີ້ກໍແບບ ພໍ່ລຸງເອົານ້ຳມາສູ່ກິນເບິ່ງໃນຄວາມດີຂອງເພິ່ນນະພີ່ນ້ອງ. ແມ່ປ້າກໍໄດ້ສ່ຳນີ້ ແມ່ປ້າກໍດີໃຈ. ບໍ່ມີຫຍັງແລ້ວ ຕອບບຸນແທນຄຸນໄດ້ແຕ່ມືສິບນິ້ວ ແລ້ວຍົກໃສ່ເກົ້າເທົ້າໃສ່ຫົວ ຂໍໃຫ້ເພິ່ນບຸນຄ້ຳນຳສູ່ ສາທຸ ໃຫ້ເພິ່ນ ຂະໜາດໄດ້ສ່ຳນີ້ ປ້າແຕວນີ້ລາວ ກໍດີໃຈໄດ໋. ລາວບໍ່ເຄີຍຄິດວ່າຢາກຮຽກຮ້ອງເອົາຫຼາຍ ມີແຕ່ວ່າລາວໄດ້ສ່ຳນີ້ ເຮົາມາເທື່ອໃດນະ ລາວຂອບຄຸນຄູ່ເທື່ອ. ດີໃຈໄດ້ສ່ຳນີ້ ຂະໜາດລາວເປັນຜູ້ເຖົ້າຜູ້ແກ່ໄດ໋ນີ້ ພີ່ນ້ອງເອີຍ ເຮົາກໍດີໃຈແລ້ວທີ່ໄດ້ເປັນສະພານບຸນໃຫ້ເພິ່ນສ່ຳນີ້ນະເນາະ. ໂດຍ ໂດຍ ເພິ່ນໃຫ້ສ່ຳໃດກໍ ຄວາມເມດຕາຂອງເພິ່ນມັນບໍ່ສູນເປົ່າ ເຮົາກໍມີແຕ່ ໂດຍ ຕັ້ງໃຈ ເຮົາບໍ່ລືມເພິ່ນ. ໂດຍ ວ່າຊັ້ນຊະ ບໍ່ຊາດນີ້ທັງຊາດບໍ່ລືມ ປ້ານີ້ບໍ່ມີວັນວ່າຊິຫຼົງລືມ ພອງຄາລາວ່າ ເຮົາເຊື່ອ ໝົດລົມຫາຍໃຈ ເຮົາເຊື່ອອີ່ຫຼີ ຍົກໃສ່ເກົ້າເທົ້າໃສ່ຫົວ ສອງຄອບຄົວເຈົ້ານີ້ ເຮົາເຊື່ອອີ່ຫຼີວ່າເຈົ້າເອົາໃຈໃສ່ອີ່ຫຼີ. ໂດຍ ທາງຊຸມເຮົາພ້ອມ ເວລາຊຸມເຮົາມານີ້ ເຈົ້າເອົາໃຈໃສ່ແບບລູກແບບຫຼານອີ່ຫຼີ. ໂດຍ ໂອ້ ຮັກແພງໃດ ຮັກແພງອີ່ຫຼີ ຄັນແນວບໍ່ມີຊຸມເຈົ້າ ແມ່ປ້າກໍບໍ່ໄດ້. ຄືມື້ນັ້ນຊວນອ້າຍຕ້ອມາຫຼິ້ນເຮືອນຢູ່ມື້ນັ້ນ ມື້ເພິ່ນກໍເມືອ ເພິ່ນກໍເວົ້າວ່າ ໂອ້ຍ ແມ່ເອີຍ ອ້າຍມອນໃຫ້ຢ້ານແຕ່ເຮົາບໍ່ໄດ້ໝາກມ່ວງວ່າ ຢ້ານແຕ່ຈຸເຮົາບໍ່ໄດ້ໝາກມ່ວງ ເມືອຫຼິ້ນເຮືອນເພິ່ນ. ບອກໃຫ້ມາຂຶ້ນເອົາກໍບໍ່ເມືອບໍ່ໄດ້ ເພິ່ນ ພໍແລ້ວ ພໍແລ້ວ ບ່າວບອດລາວເພິ່ນບໍ່ຢາກຂຶ້ນ ລາວຂີ້ຄ້ານຢາກຂຶ້ນ. ເພິ່ນກໍຮັກກໍແພງຈຸເຮົາໄດ໋ແມ່ເອີຍ ວ່າມາສອນສູ່ຟັງ. ແມ່ນ ເປັນອ້າຍເປັນນ້ອງກັນ ຂ້ອຍ ໂດຍ ມີບຸນມີສິນ ໂດຍ ໂທມາຫຼິ້ນຢູ່. ໂດຍ ອ້າຍຕໍ່ລາວເປັນຄົນງ່າຍໆໄດ໋ ໃຊ້ຫຍັງກໍເຮັດ ມັກເອົາໃຈຄົນໄດ໋. ເອີ ມັກເອົາໃຈຄົນ ໃຊ້ຫຍັງກໍເຮັດ ຄະແນນຢ່າໃຫ້ຮ້າຍ ພີ່ນ້ອງ ຮ້າຍນີ້ມຶງມັງໄດ້ຫາ. ໂອ້ ມັກເອົາໃຈຄົນ. ຊຸມເຂົາເລົ່າຫຍັງກໍໄປວຽກບໍ່? ຮະ? ເພິ່ນເມືອຢູ່ພຸ້ນ. ເອີ ຢູ່ນຳມັນ ສາວຍຸຍບໍ່? ນຳນາງສ້ວມ ເມືອເຮັດວຽກ. ເອີ ເພິ່ນເມືອເຮັດວຽກຢູ່ສະຫວັນ. ໂດຍ ອ້າຍຜູ້ໃຫຍ່ຫັ້ນໄປເຮັດວຽກ ແລ້ວກໍເຮັດວຽກກັບອັນຍາດຕິພີ່ນ້ອງ ບໍ່ ລຸງໝອນ ເພິ່ນເຮັດກໍ່ສ້າງ ກໍໄປເປັນກຳມະກອນ. ເພິ່ນຍ້ອງຜູ້ໃຫຍ່ໃຈດີຢ່າງໃຫຍ່ແລ້ວອ້າຍຕໍ່ເນາະ ເພາະວ່າໄປເຮັດງານບ່ອນໃດກໍບໍ່ແມ່ນຊິໄດ້ກິນແບບນີ້. ໂດຍ ຍ້ອງໃດ ແຕ່ພໍ່ລຸງຈັນເຮືອນນີ້ຍັງຍ້ອງ ເພິ່ນບໍ່ໄດ້ຂີ້ຖີ່ ເພິ່ນຊື້ມາໃຫ້ກິນໝົດ ຍັງເທົ່າໃດເພິ່ນກໍບໍ່ໄດ້ວ່າ ເພິ່ນຍັງໃຫ້ກິນອີ່ມ. ພໍ່ລຸງ ຍອມຮັບເລີຍ ຍອມຮັບວ່າເອື້ອຍກັບແມ່ນີ້ເພິ່ນ ໂດຍ ໃຈເພິ່ນຮ້ອຍນະ ໃຈເພິ່ນຮ້ອຍ ແລ້ວວ່າ ໂອ້ຍ ຄັນຄົນອັນສ້າງກິນອີ່ມແລ້ວ ຄະແນນເຮັດໃຫ້ຖືກໃຈເພິ່ນ ໂດຍ ເພິ່ນກໍ ຟັງຄວາມເພິ່ນ ໂຕໃດຜິດພາດເລັກໆນ້ອຍໆ ເພິ່ນກໍບໍ່ວ່າ ແບບວ່າຄະແນນເອົາໃຈໃສ່ກັນກັບງານຫັ້ນນະ. ໂດຍ ເຮັດໃຫ້ເພິ່ນລະອຽດ ແລ້ວກໍລະອຽດຊ່ຳເຮັດໄດ້. ໂດຍ ວ່າຊັ້ນຊະ ເພິ່ນຂໍເທົ່ານັ້ນ ແລ້ວກໍຄວາມສະອາດ ຖືວ່າແທ້ເຈົ້ານີ້ ຖືວ່າເກັ່ງອີ່ຫຼີ ງານ ແລ້ວກໍເຮັດຮັງເຜິ້ງໄວ້ນອນ ພີ່ນ້ອງເນາະ. ເປັດໄກ່ຫຼາຍຢູ່ ແຕ່ວ່າບໍ່ມີຂີ້ໄກ່ໃດ໋ ພີ່ນ້ອງ. ລ້າງ ເປັ່ງນ້ຳເຂົ້າມາ ເຈົ້າລ້າງບໍ່? ລ້າງ ປ້າລ້າງໄດ໋. ເອີ ຄັນເຮົາບໍ່ປ່ອຍເປັດປ່ອຍໄກ່ ມັນຊິກິນໃສເນາະ. ໂດຍ ບັດນີ້ ອັນນີ້ກໍແອ້ມໄວ້ ຢ້ານແບ້ເຂົ້າມາ. ໂອ້ ໂດຍ ຢ້ານແບ້ເຂົ້າມາຂີ້ໃສ່. ເອົາ ແມ່ປ້າ ດຽວຂ້ອຍກໍຊິໄດ້ກັບກ່ອນເດີບັດນີ້ເດີ. ໂດຍ ໂດຍ ກໍມາ ສາທຸ ມື້ໜ້າເຮົາຊິເຂົ້າມາຢາມໃໝ່. ໂດຍ ເຮົາຊິເຂົ້າມາຢາມດອກ. ຢູ່ດີມີແຮງເດີ. ບໍ່ມີຫຍັງມາໃຫ້ກໍເຂົ້າມາຢາມກັນນັ້ນແຫຼະ. ໂດຍ ເປັນພີ່ນ້ອງລູກຫຼານກັນ. ເຂົ້າມາກໍເຫັນໜ້າເຫັນຕາ ກໍແມ່ປ້າກໍດີໃຈ. ໃຫ້ເຈົ້າຢູ່ດີມີແຮງ ຫາເງິນຫາຄຳ ຂອງບໍ່ພໍໄດ້ຂໍໃຫ້ໄດ້ ຂອງບໍ່ພໍມີຂໍໃຫ້ມີ ຜູ້ລັກໃຫ້ແລ່ນມາໃຫ້ ຜູ້ໃບ້ໃຫ້ແລ່ນມາປັນ ມາບໍ່ທັນໃຫ້ນຳມາສົ່ງເດີ. ສາທຸ ສາທຸ. ລົດກໍໃຫ້ເປັນລົດຄ້ຳລົດຄູນ ໃຫ້ໂຊກໃຫ້ລາບເຈົ້າຂອງ ໃຫ້ຈື່ເຈົ້າຈື່ຈອມ ບໍ່ໃຫ້ມີໂຈນມີມານມາບຽດມາບຽນ. ສາທຸ ທ້າວເອີຍ. ໂດຍ ໂດຍ ໂດຍ. ເນາະ ເນາະ ໄມພີ່ນ້ອງ ໄດ້ໄມລະງ່າຍລະ ບາດນີ້ເວລາເຮົາໄປສຳພາດ. ໂດຍ ແມ່ນ ໆ ມັນໄດ້ຍິນສຽງດີ. ແມ່ນ ໄມກໍໄມຂອງແທ້ ນ້ອຍໆ ມີກ້ອງສາກ ໂດຍ ແຕ່ກີ້ ສາກທິດໜຶ່ງ ທິດໜຶ່ງກໍຍັງບໍ່ເບິດ. ແມ່ປ້າເຮັດເບິ່ງອັນຕະກີ້ ເຫັນແຕ່ຂອງມັນບ່າວຕຽງທອງເນາະ ເພິ່ນຊິເວົ້າ ແລ້ວເພິ່ນຊິສຳພາດ ເພິ່ນກໍເອົາໄມເໜັບໃສ່ ໃຫ້ເໜັບຫັ້ນນະ. ປ້າເຫັນ ໂອ້ຍ ທີ່ເດີພີ່ນ້ອງເອີຍ ບໍ່ໄດ້ຊື້ຫຍັງມາຕ້ອນຄັບ. ເບິ່ງ ຊິລ້ຽງກາແຟ ອັນ ລ້ຽງກາແຟປ້າແຕວກ່ອນ. ໂດຍ ຈັກຖົງ ປ້າແຕວ ໂດຍ ລ້ຽງກາແຟເຈົ້າເດີ ເຮົາບໍ່ໄດ້ຊື້ແນວມາຕ້ອນ. ຂອບອົກຂອບໃຈເດີ ທ້າວເດີ. ເອົາ ໂອເຄເດີພີ່ນ້ອງ ບາດນີ້ເບົາຫຼີຊິໄດ້ຂໍໂຕກ່ອນ ບາດນີ້ເນາະ ມີແຕ່ກັບກ່ອນ. ຈັ່ງໃດກໍຂໍຂອບບຸນຂອບຄຸນເອື້ອຍຈູລີກັບແມ່ກົງວາລີທີ່ຊັບພອດເບົາຫຼີຕະຫຼອດມາເນາະ. ຈັ່ງໃດກໍເບົາຫຼີກໍບໍ່ເຄີຍລືມບຸນຄຸນເພິ່ນຈັກເທື່ອດອກ. ຈັ່ງໃດກໍຢູ່ດີມີແຮງ ສະບາຍດີເດີພີ່ນ້ອງ ສະບາຍດີ.